ຕອນນີ້ຈະມາປ່ຽນເຂົ້າປ່າໃໝ່ ດຽວລອງໂຕເກົ່າໃຫ້ເບິ່ງກ່ອນ. ໂຕເກົ່າມັນຈະເປັນອັນໂຕສີສົ້ມເນາະ. ດຽວມາລອງເບິ່ງ ໂຕນີ້ຕັ້ງກາງມາຕູ້ລຳໂພງ. ຊາວໂຕເກົ່າຈະປະມານນີ້ເນາະ. ແກັກເທິງ ແກັກກາງ. ແກັກລຸ່ມ. ສຽງຄີນປະມານນີ້ເນາະ. ດຽວຈະປ່ຽນເຂົ້າປ່າໃໝ່ ສຽງກະຈະພ້ຽນໜ້ອຍໜຶ່ງ ສາຍເກົ່ານະ ຍັງບໍ່ທັນປ່ຽນໃໝ່. ດຽວມາລອງໂຕໃໝ່ ເປັນໂຕສີເຫຼືອງ ດຽວມາໃຫ້ເບິ່ງ. ຕູ້ຊິຕັ້ງໄວ້ປະມານນີ້ເລີຍ. ເຊຍ ປິດລຳໂພງໄວ້ກ່ອນ. ໂຕນີ້ສັ່ງມາຈາກລາຊາດ້າ ໂຕສີເຫຼືອງ ເຫັນບໍ່? ໂຕສີເຫຼືອງ ສີນ້ອຍໜ້ອຍໜຶ່ງ. ໂຕໃໝ່ລາຄາປະມານ 200 ບາດ 200 ກວ່າບາດໜ້ອຍ. ດຽວຈະມາປ່ຽນໃສ່ໂຕນີ້ ເອົາໂຕສີສົ້ມອອກ ລອງເບິ່ງ. ປ່ຽນຕົວເລີຍ. ຕອນນີ້ກຳລັງຍານສາຍ ກຳລັງຈະຫັນນອກອອກ ແຕ່ວ່າບໍ່ໄດ້ປ່ຽນສາຍໃໝ່ ເອົາສາຍເກົ່າ ແຕ່ວ່າປ່ຽນແຕ່ຄາປາຊື່ໆ. ລອງເບິ່ງໂທນສຽງມັນຈະແຕກຕ່າງກັນຫຼາຍປານໃດ. ມາ ໂມງກີຕາ ກີຕາໂຕນີ້ແມ່ນ ບໍ່ແມ່ນມາແບບຕົ້ນແບບເນາະ. ໂຕນີ້ແມ່ນຈະໄດ້ໂມດິຟາຍໝົດທຸກຢ່າງ ນັບແຕ່ປິກອັບ ນັບແຕ່ສະປຣິງ ຕົວຢ່ອງ ຄາປາ ແລ້ວກະສະຕຣິງຄີ ເຟດກີຕາກະປ່ຽນໃໝ່ ໃໝ່ໝົດເລີຍ. ໂຕນີ້ເປັນ Fender Black Top Mexico ລຸ້ນນີ້ແມ່ນເລີກຜະລິດໄປແລ້ວເນາະ. ໂຕນີ້ກະໃຊ້ຊື້ມືສອງມາ 10,000 ກວ່າບາດ ມາໂມດິຟາຍໃໝ່ ມາປ່ຽນປິກອັບໃໝ່. ປິກອັບໂຕນີ້ແມ່ນໄດ້ມາຈາກອ້າຍແທັກນະ ແທັກມືກີຕາຂອງວົງກ້ອງຫ້ວຍໄລ່. ແຕ່ກ່ອນເພິ່ນຢູ່ວົງແອດິນ ອະພິນັນ ເປັນອ້າຍຮັກ ຢູ່ຝັ່ງໄທ. ເພິ່ນເຫັນນ້ອງຊາຍມັກເປັນໄອດອລ ແລ້ວກະເລີຍມອບປິກອັບໂຕນີ້ໃຫ້ເນາະ. ປິກອັບໂຕນີ້ແຕ່ກ່ອນກໍຈະຢູ່ໜ່ວຍແບັກທັອບຂອງອ້າຍເພິ່ນເນາະ ຈະເປັນຕົວຂໍ້ຂາວ. ໄປເລື່ອນເບິ່ງຢູ່ໃນຄລິບວິດີໂອເພງອ້າຍແອດິນ ອະພິນັນເນາະ ທີ່ວ່າລາວຫຼິ້ນສົດບໍ່ ຫຼືວ່າອັດເປັນແບບເພງຕົ້ນສະບັບ ກໍຈະມີຖ່າຍແບບໃນ MV ເນາະ. ປິກອັບໂຕນີ້ ປິກອັບໂຕນີ້ແມ່ນເຮັດໃນເພງອັລບັມຂອງອ້າຍແອດິນ ອະພິນັນ ດັງມາຫຼາຍເພງແລ້ວເນາະ. ປິກອັບໂຕນີ້ ນັບແຕ່ຫຼາຍໆຊຸດມາ ປິກອັບໂຕນີ້ແມ່ນສຽງດີ. ອ້າຍເພິ່ນວ່າບໍ່ໃຫ້ໃຜງ່າຍໆ ຍັງຂຽນໃສ່ ຕອນຝາກມາຍັງຂຽນໃສ່ວ່າ ນ້ອງຫ້າມຂາຍເດີ ເພິ່ນວ່າ. ຕົວນີ້ເອົາໄວ້ເປັນທີ່ລະລຶກນະ. ຈະມາເບິ່ງທາງໃນປິກອັບຈະເປັນຈັ່ງໃດ. ທາງໃນກໍຊິປະມານນີ້ເນາະ. ໂອ້ໂຫ ຈະເປັນຕົວນີ້ເນາະ. ຈະປ່ຽນຕົວນີ້ອອກມາໃສ່ຕົວສີເຫຼືອງລອງເບິ່ງ. ໂອເຄ. ຮຽບຮ້ອຍ. ໃສ່ຕົວນີ້ເຂົ້າໄປເລີຍ. ຕົວນີ້ບໍ່ໄດ້ຕັດຂາອອກ ມີສົບອອກເລີຍ. ໂອເຄ ຮຽບຮ້ອຍ. ໂອເຄ ຕັດອອກ. ເຮົາປະກອບແລ້ວ ມາຟັງສຽງກັນນະ. ໂອເຄ ດຽວຖ້າຟັງສຽງ. ຕອນນີ້ກຳລັງປະກອບຮຽບຮ້ອຍ ດຽວມາລອງສຽງນະ. ສຽບແຈັກກ່ອນ. ປຶບ ເປີດຕູ້ປັບຊ່ຳເກົ່ານະ ມີແຕ່ເປີດຕົວນີ້ເລີຍ. ຮູ້ສຶກວ່າສຽງມັນຈະຄົມຂຶ້ນ ໃສຂຶ້ນກວ່າເກົ່າ ຕົວສີເຫຼືອງ. ຕົວກ່ອນນະ ມັນຈະເປັນແບບກຶ່ງໆ ອັບໆ ແບບໃດແບບໜຶ່ງ ແບບຕົວນັ້ນມັນຈະນຸ້ມກວ່າ ຕົວນີ້ມັນຈະອອກແບບສາດໆ ໜ້ອຍໜຶ່ງ. ຕົວນີ້ຈະເນື້ອສຽງເຕັມກວ່າ ຂ້ອຍວ່າ. ຖືວ່າໂອເຄເນາະ ສຽງມັນໃສໆ ຂຶ້ນ. ເອົາໄວ້ຫຼິ້ນປີໃໝ່ໃກ້ຈະຮອດ. ສະບາຍດີປີໃໝ່ໝົດທຸກຄົນເດີນະ ສະບາຍດີວັນສົງການ. ດຽວຈະເອົາຕົວນີ້ອອກ ຖືວ່າຄືເກົ່າ ປ່ຽນຄາປາໃໝ່. ຂອບໃຈທີ່ເຂົ້າມາຮັບຊົມນຳກັນນະ ກະເປັນການປ່ຽນຄາປາຊິເຕີ ໂມວົງຈອນປິກອັບກີຕາ. ຂໍລາໄປກ່ອນພຽງສ່ຳນີ້ນະ ດຽວພົບກັນໃໝ່ຄລິບຕໍ່ໄປ.